ມື້ນີ້ຜູ້ຂ້າຊິເອົາແກ່ນໄມ້ຫາດ ພີ່ນ້ອງເອີຍ ໄປເຮັດຮາກຢາໄລ່ເລືອດໄລ່ລົມໃຫ້ພີ່ນ້ອງ ພີ່ນ້ອງສັ່ງມາ ປະຈຳເດືອນບໍ່ມາປົກກະຕິ ເລືອດກະປອກກະປອຍ ເຮັດປະກອບໃຫ້ພີ່ນ້ອງ ຕົ້ນໄມ້ຫາດ ແກ່ນໄມ້ຫາດເດີພີ່ນ້ອງເດີ ເອົາມາໃສ່ນຳກັນກັບອັນຢາຫົວ ໄລ່ເລືອດໄລ່ລົມ ຜູ້ຍິງຜູ້ໃດຖືພາຫ້າມກິນເດີພີ່ນ້ອງເດີ ນີ້ຮະ ຂ້າພະຍາດກໍຢູ່ນີ້ລະ ແກ່ນໄມ້ຫາດນີ້ລະ ກໍມາເອົາຢູ່ໃນສວນຜູ້ຂ້າເອງ ຮັກສາໄວ້ເຮັດຮາກຍົມຮາກຢາໃຫ້ພີ່ໃຫ້ນ້ອງ ນີ້ຕົ້ນມັນກໍສູງໄດ໋ ນີ້ຜູ້ຂ້າຈະປະກອບຮາກຢາ ຖ້າຜູ້ໃດທ້ອງຖິ່ນໃດມີກໍຕົ້ມກິນເດີພີ່ນ້ອງເດີ ຜູ້ໃດເລືອດລົມມາບໍ່ປົກກະຕິ ຂາດເລືອດຂາດລົມ ເລືອດມາກະປອກກະປອຍ ຢ່າລືມແກ່ນໄມ້ຫາດນີ້ແຫຼະພີ່ນ້ອງເອີຍ ຜູ້ຂ້າມາແນະນຳ ນີ້ຄືຊິປະກອບຮາກຢາໃຫ້ພີ່ນ້ອງ ນີ້ ເອົາແກ່ນມັນນີ້ແຫຼະເດີພີ່ນ້ອງເດີ ຈື່ຈຳນຳໄວ້ ເອົາ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ ສາທຸ.